ເຈົ້າ ສະບາຍດີ ໂດຍ ໂດຍເນາະ ພີ່ນ້ອງເນາະ. ມາເຊົ້າກວ່າໝູ່ອີກ. ໂດຍ ນ້ອງເພິ່ນບໍ່ໄດ້ເດ້ພີ່ນ້ອງ ນ້ອງເພິ່ນເບິ່ງເບິດເດ້ເນາະ. ໂກຫົກນ້ອງເພິ່ນບໍ່ໄດ້ເດ້ນີ້. ເຮືອນນ້ອງວິກະງຸ້ມມາຕອນນັ້ນພີ່ນ້ອງເອີຍເນາະ. ສະບາຍນີ້ແຫຼະ ມາເຊົ້າ. ພີ່ນ້ອງເນາະ ຄືບໍ່ເຫັນມີຄົນມື້ນີ້ເນາະ. ໂທ້ ພີ່ນ້ອງເນາະ ຍັງບໍ່ທັນຕື່ນກັນບໍ່ ຫຼືວ່າໄປວຽກເບິດແລ້ວພີ່ນ້ອງ. ບ້ານນ້ອງນ້ຳເຮືອນງາມ ພີ່ນ້ອງເອີຍ ມາອັນຮອດຈອດເຖິງແລ້ວເດີພີ່ນ້ອງປ້າລຸງເອີຍເນາະ. ສົມດັ່ງທີ່ການລໍຄອຍມາເດືອນສອງເດືອນພີ່ນ້ອງເອີຍເນາະ. ເຫຼືອແຕ່ຫ້ອງນ້ຳບາດນີ້ພີ່ນ້ອງເນາະ. ໂອ້ ທາງອັນນ້ອງໆເພິ່ນກໍມາຊ່ອຍກັນລ້າງຜັກລ້າງຫຍ້າຂ້າຫຸ່ນພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມພາບບັນຍາກາດງານຂຶ້ນບ້ານໃໝ່ໄຊຍາງາມ ທາງບ້ານນ້ອງນ້ຳເຮືອນງາມພີ່ນ້ອງເນາະ. ວ່າປະເພນີຂອງເພິ່ນຊິຄືທົ່ວໆກັນໄປບໍ່ ຫຼືເພິ່ນຊິເລືອກແບບໃດພີ່ນ້ອງເນາະ. ຕິດຕາມຮັບຊົມພາບບັນຍາກາດໄປນຳກັນພີ່ນ້ອງເນາະ. ເນາະພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບພໍ້ກັບບ່າວເຜິ້ງເຂີຍຫຼ້າຄືເກົ່າພີ່ນ້ອງເອີຍເນາະ. ຍິນດີຕ້ອນຮັບສູ່ຊ່ອງບ່າວເຜິ້ງເຂີຍຫຼ້າອີກຕາມເຄີຍເນາະ. ກາບສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນມື້ສັນວັນດີເນາະ ມື້ສີວັນງາມ ຂຶ້ນເຮືອນໃໝ່ທາງບ້ານນ້ອງນ້ຳພີ່ນ້ອງເອີຍເນາະ. ເນາະ ໂອ້ ຜູ້ຄົນກຳລັງເລີ່ມຕື່ນແຕ່ນອນບໍ່ເນາະ ສ່ຳນີ້ພີ່ນ້ອງເອີຍ. ທາງນ້ອງໆເພິ່ນກໍລ້າງຜັກແຊວໆ ພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳເຮືອນງາມກັນພີ່ນ້ອງເນາະ ວ່າພິທີເພິ່ນຈັດຕຽມຂອງເຂົ້າຂອງເຂົ້າປາອາຫານໃຫ້ແຂກໃຫ້ຄົນເປັນຈັ່ງໃດພີ່ນ້ອງເນາະ. ໄປ ມັນຊິຄືກັບທາງເຮົາບໍ່ພີ່ນ້ອງເນາະ. ເຈົ້າ ສະບາຍດີ ໂດຍ ໂດຍເນາະ ພີ່ນ້ອງເນາະ. ແຕກແຊວໆ ພີ່ນ້ອງເນາະ. ໂອ້ ທາງອັນນ້ອງຫຼ້ານ້ອຍມາແຕ່ເຊົ້າພຸ້ນບໍ່ນ້ອງຫຼ້າ? ປາໂຕເນາະ. ນ້ອງນ້ຳມີມື້ນັ້ນກໍຍ້ອນນ້ອງຫຼ້ານ້ອຍ ປ້າລຸງວ່າເນາະ. ຢ່າໄດ້ລືມກັນເດີພີ່ນ້ອງເນາະ. ໂຕ ຫຼາຍຢູ່ນະພີ່ນ້ອງເນາະ. ວົງນັ້ນເປັນວົງສຳມະເລັກເດັກນ້ອຍພີ່ນ້ອງເນາະ. ສະບາຍດີທາງຕູ້ແມ່ເນາະ. ໂດຍ ໂດຍ ສະບາຍດີເນາະ. ຕຽມແຕ່ເຊົ້າເລີຍບໍ່ນີ້? ຕຽມແຕ່ເຊົ້າເລີຍ ແຕ່ເຊົ້າເລີຍເນາະ. ເອີ້ນຄົນມາຫຼາຍຢູ່ບໍ່ມື້ນີ້? ຫຼາຍແຫຼະ ເຂົາເອີ້ນ ຈັກເຂົາມາຈັກບໍ່. ໂດຍ ໂດຍເນາະ. ຄັນເພິ່ນບໍ່ຄາວຽກເພິ່ນກໍຄືຊິມາຢູ່ດອກເນາະແມ່ເນາະ. ໂດຍ ໂດຍ ຢ້ານເຂົາຄາດອງ ກັບງານດອງກໍຫຼາຍແດ່ເນາະ. ໂດຍ ໂດຍ ເອົ້າ ຂອບມຸກຂອບໃຈຫຼາຍເນາະທາງຕູ້ແມ່. ດຽວລູກຂໍອະນຸຍາດໄປພາພີ່ພານ້ອງໄປເບິ່ງທາງເພິ່ນ ການທຳອາຫານພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ທາງນີ້ກະບອກບໍ່ທັນພີ່ນ້ອງເນາະ. ມື້ວານນີ້ວ່າໃຫ້ເອົາໃສ່ຖົງແຊ່ບໍ່. ສະບາຍດີເດີທາງຕູ້ພໍ່ເນາະ. ໂຕລົງມືເຮັດເມນູຫຍັງມື້ນີ້ເນາະ? ລາບ ລາບ ໂດຍ ລາບ ລາບ ແລ້ວກະຂົ້ວພ້ອມເນາະ. ຂົ້ວໃສ່ໝາກຫຸ່ງບໍ່ພໍ່ ຫຼືໃສ່ຫຍັງ? ໃສ່ກະຫຼ່ຳ ໃສ່ຫົວກະຫຼ່ຳປີ ໂດຍ ໂດຍເນາະ. ໄດໝໍນ້ອຍນີ້ ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ຍ ມຸມເມົາເນາະ. ເຫັນເພິ່ນແຖວໃດກໍໄດ້ພີ່ນ້ອງເນາະ. ອໍ ທາງນີ້ ອັນນີ້ລະ ອັນຊີ້ນຫຍັງເກາະ ອັນນີ້ ເຫຼົ້າກິນບໍ່? ໂດຍພໍ່ ຂໍຂອບມຸກຂອບໃຈຫຼາຍທາງລູກ ຂໍຜ່ານເຈົ້າ ມັນຊິເຜົາໄໝ້ເນາະຕອນນີ້. ຂອບມຸກຂອບໃຈຫຼາຍໆເນາະ. ພີ່ນ້ອງເນາະ ທາງນີ້ເປັນແຈ່ວເພຍພີ່ນ້ອງເນາະ. ຕາມວິຖີຊີວິດຊາວບ້ານເນາະ ພາກໃຜພາກມັນພີ່ນ້ອງເນາະ. ເພິ່ນກໍຢອກລໍ້ທຳມະດາເດ້. ທາງນີ້ເປັນເນື້ອງົວເດີພີ່ນ້ອງເອີຍເນາະ. ເພິ່ນກໍຊື້ສຳເລັດຮູບມາເນາະ ໝູໝາກາໄກ່ຊື້ ແຕ່ເພິ່ນມາຈາກໂຮງຂ້າສັດເນາະ ບໍ່ໄດ້ເອົາມາຂ້າເອງພີ່ນ້ອງເອີຍເນາະ. ໃກ້ແລ້ວພີ່ນ້ອງເອີຍ ໃກ້ແລ້ວເນາະ ໃກ້ຊິຫຼັ່ງໄຫຼກັນເຂົ້າມາແລ້ວ. ທາງນ້ອງຫຼ້ານ້ອຍທວງຄວງສາກພີ່ນ້ອງເອີຍເນາະ. ຍັງບໍ່ທັນຕື່ນເນາະ ຍັງອັນນ່າ ຂຽນຄິ້ວແຕ່ງຄາງຢູ່ເນາະ. ແຕ່ວ່າຍັງບໍ່ທັນເຫັນນ້ອງນ້ຳໄດ໋ນີ້ເນາະ. ໝາກຫຸ່ງ ໝາກຫຸ່ງຢູ່ໃສ ເພິ່ນຈັກໄວ້ ເພິ່ນຍັງບໍ່ໄດ້ຈັກບໍ່? ຈັກແລ້ວ ຈັກແຕ່ມື້ວານນີ້ແລ້ວ ແລ້ວ ເພິ່ນຊິແມ່ນເພິ່ນ ມື້ນີ້ມີແຕ່ຕຳ ມີແຕ່ຕຳຢ່າງດຽວ. ໂດຍ ໂອ້ໂຕ ສະບາຍດີເນາະ ທາງໜຸ່ມຈັນເນາະ. ເຈົ້າ ເຈົ້າ ສະບາຍດີ. ມາຮອດກັບນ້ອງນ້ຳ ນ້ອງອັນ ຂໍໂທດຂໍອະໄພພີ່ນ້ອງ ນ້ອງຫຼ້ານ້ອຍ ທວງຄວງສາກບ່າວຈັນພີ່ນ້ອງເນາະ. ທວງແຕ່ເຊົ້າເລີຍເນາະ. ເນາະ ໄດ້ ດຽວຊິຕຳສູ່ເພິ່ນກິນເນາະ. ດຽວກ່ອນອື່ນເຮົາກະພຸ້ນແຫຼະ ຜູກຕໍ່ແຂນພຸ້ນແຫຼະ ຮຽບຮ້ອຍພຸ້ນແຫຼະ ຈັ່ງ ໂດຍ ໂດຍເນາະ ມາສູ່ພິທີເນາະ. ໂດຍ ແຊບແນ່ນອນມື້ນີ້. ໂອ້ ນ້ອງເພິ່ນນີ້ຈິງຈັງກັບໝູ່ເດີນີ້. ໂດຍ ມາແຕ່ຈັກໂມງນ້ອງຫຼ້າ? 6 ໂມງ. ແຕ່ 6 ໂມງບໍ່? ມາສວຍແລ້ວ ສວຍແລ້ວເນາະ 6 ໂມງນີ້ເນາະ. ຕາມຫຼັງກັນມາໃສ່ກັບພວກອ້າຍເມື່ອກີ້ນີ້ເນາະ. ໂດຍ ທາງທີມງານເຮົາກະຍັງບໍ່ທັນເຂົ້າມາພີ່ນ້ອງເນາະ ຈັກໜ່ອຍອີກສັກພັກກະຫຼັ່ງໄຫຼກັນເຂົ້າມາແລ້ວພີ່ນ້ອງເນາະ. ໂອ້ ຄຶກຄື້ນຢູ່ໃດ໋ ການອັນທຳອາຫານຂອງບ້ານນ້ອງນ້ຳເຮືອນງາມນີ້ພີ່ນ້ອງເນາະ. ໂອ້ ທຸກພໍ່ ສະບາຍດີ. ໂດຍ ໂດຍ ສະບາຍດີເດີ ທັງທຸກພໍ່ເດີ. ເມື່ອຄືນ ຍັງ ມັນບໍ່ໄດ້ນອນເລີຍ ຄັບ ຄືນເຊົ້ານີ້. ພີ່ນ້ອງເນາະ ຕຽມເຂົ້າຕຽມຂອງໄດ້ເນາະ. ເອົາ ພໍສົມຄວນແລ້ວເນາະ ເຊີນ ເຊີນ. ໄປພີ່ນ້ອງ ເຮົາກະຊິພາພີ່ພານ້ອງຂຶ້ນໄປເບິ່ງວິທີການຕຽມງານຢູ່ຂ້າງບົນວ່າມີຫຍັງແດ່ພີ່ນ້ອງເນາະ. ທາງບ່າວບຸນກັບ ບ່າວບຸນສາລະວັນກັບລຸງຈັນເພິ່ນໄດ້ຂຶ້ນໄປກ່ອນແລ້ວພີ່ນ້ອງເນາະ. ເຄີຍຫຼ້າກະເດີນຕາມຫຼັງກະບໍ່ເປັນຫຍັງພີ່ນ້ອງເອີຍເນາະ. ນີ້ນ້ອງນ້ຳຢູ່ນີ້ພີ່ນ້ອງເນາະ. ພໍ່ແມ່ເພິ່ນຊິເຮັດນີ້ນະ. ໂທ ດອກຈຳປາເດ້ພີ່ນ້ອງ ເພິ່ນເອົາໃສ່ເຮືອນຫຼັງນີ້ເນາະ. ແລ້ວກໍດອກດາວເຮືອງ ມື້ນີ້ດອກຈຳປາເດີ. ຄັນໝາກເບັງກະງາມພີ່ນ້ອງເນາະ. ໃດໆກໍໄດ້ນັ່ງຂາຄູ່ກັນແລ້ວກັນເນາະ. ອັນຫັນໜ້າມາພີ້ກ່ອນນ້ອງຫຼ້າ. ຂໍອັນເກັບພາບກ່ອນ ອັນໃຫ້ເຫັນພາຂວັນນຳນີ້ເດີ. ເອົາ ໜຶ່ງ ສອງ ສາມ ແຊະ. ມີສຽງພີ່ນ້ອງເອີຍມື້ນີ້ເນາະ. ຈັກມາແບບໃດເດີມື້ນີ້. ຕຳໝາກຫຸ່ງນີ້ຊິໄດ້ ຊິແຊບຢູ່ບໍ່ມື້ນີ້ເນາະ? ແຊບແນ່ນອນ ມັກຊິມືບໍ່ຈັນ. ແຕ່ຍ່ອງກິນຕະຫຼອດເນາະ. ຢູ່ເປັນເນາະ ຢູ່ເປັນ ຢູ່ເປັນເນາະ. ມີເທົ່າໃດກໍຊິຄອກເບິດຫັ້ນແຫຼະ ຂ້ອຍກໍໄດ້ ມັກຍ່ອງຊ້ຳເນາະ ນ້ອງນ້ຳເນາະ. ບໍ່ຫຍຸ້ງບໍ່ຍ່ອງຢູ່ພີ່ນ້ອງເອີຍເນາະ. ໄດ້ນອນຢູ່ບໍ່ນ້ອງນ້ຳເມື່ອຄືນນີ້? ຫຶ? ຍັງມີເວລາຢູ່ ຍັງມີເວລາຢູ່ ນອນຢູ່ເນາະ. ມື້ເຊົ້ານີ້ນ້ອງນ້ຳຕື່ນຈັກໂມງນ້ອງຫຼ້າ? ປະມານ 5 ໂມງແລ້ວຕື່ນ. ໂດຍເນາະ. ເດ້ ເຂົ້າຕົ້ມທີ່ມັດຫວ່າງແລງນີ້ພີ່ນ້ອງເນາະ. ອອກມາກໍຈົບສີດີງາມພີ່ນ້ອງເນາະ. ເອົາເກົ້າກໍໄດ້ ພໍດີເພື່ອຖ້າທີມງານ. ບໍ່ ເຕືອນກະ ເຕືອນທີ່ໄປແລ້ວ. ພໍດີແລ້ວ ບໍ່ຈັນມາ ບໍ່ເປັນໄລ. ພໍດີຖ້າຜູ້ໃດໝູ່ເພື່ອນເພິ່ນມາຄົບກັນກ່ອນເນາະ ເພາະວ່າຮອບນີ້ຊິມີລຸງເຮີມ ອາຈານລາວ ບ່າວບຸນເນາະ. ເອົາສະເພາະຄົນມີລົດກ່ອນ ນອກນັ້ນເປັນຄະນະເພິ່ນຕາມນັ້ນເນາະ ຄົບມາເລີຍ. ຍັງແຕ່ບ່າວດີກັບບ່າວຊຽງກັບບ່າວຕຽງມາເນາະ. ນອກນັ້ນຄົບຢູ່ ວ່າຊັ້ນຊະ ເຄິ່ງໜຶ່ງຢູ່ທຸກທີ່. ແມ່ນ ຢູ່ບ້ານ ເພິ່ນຂຶ້ນມາບໍ່ທັນເນາະ. ດຽວເພິ່ນມາຍິນດີນຳຫຼັງດອກ ອັນນະເນາະ ບໍ່ຫ່ວງກໍໄດ້. ພາຂວັນເພິ່ນມີແຕ່ຂະໜົມພີ່ນ້ອງເອີຍເນາະ. ຊິແມ່ນວ່າແກ່ນເດັກນ້ອຍເດີເຮືອນຫຼັງນີ້ ບໍ່ໄດ້ເຜື່ອຜູ້ໃຫຍ່ຈັກດີ້ເນາະ. ເດັກນ້ອຍ. ອັນຄັນໝາກເບັງນີ້ນ້ອງນ້ຳເຮັດເອງບໍ່ນີ້ ຫຼືວ່າອັນທາງນັ້ນຊ່ອຍເຮັດ? ເອົາເລີຍພໍ່ ເອົາໂລດ ຕາມສະບາຍ. ຕູ້ແມ່ເພິ່ນເນາະ. ໂດຍ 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 ໂດຍເນາະ. ເອີ້ນໃສ່ແຕ່ເຊົ້າແທ້ໆເນາະພີ່ນ້ອງເອີຍ ບໍ່ໄຫວແນວນີ້ເນາະ. ເຖົ້າບໍ່? ບໍ່ເຖົ້າເຈົ້າບໍ່? ບໍ່ເປັນຫຍັງດອກ ເພິ່ນມັນຮອດມື້ຮອດວັນເດ້ພີ່ນ້ອງ. ເພິ່ນກໍມີ ເພິ່ນເມົາແຕ່ເຊົ້າ. ເພິ່ນກໍດີໃຈເດ້ເນາະ ທີ່ລູກຫຼານໄດ້ເຮືອນງາມເດ້. ກໍບໍ່ຄິດບໍ່ຝັນວ່າຊິໄດ້ເນາະ. ເນາະ ນ້ອງຫຼ້ານ້ອຍດີໃຈນຳອັນໝູ່ຢູ່ບໍ່ນີ້? ດີໃຈ ເນາະ ເຫັນໝູ່ໄດ້ກໍດີໃຈເນາະນ້ອງເນາະ. ໂດຍ ມາແຕ່ເດືອນກ່ອນເນາະ. ເຫັນນ້ອງຫຼ້ານ້ອຍຢູ່ນີ້ ອັນທາງເຮົາກໍຊຸ່ມໃຈພີ່ນ້ອງເນາະ. ຍັງອັນ ຍັງຊິມີເຊີໄພລາວອີກຢູ່ເດີ ມື້ແລງເດີ. ໂອ້ ເອົ້າ ກໍບອກໄວ້ແລ້ວເດ້ມື້ນັ້ນເນາະ ວ່າຊິຈັດງານວັນເກີດໃຫ້ ເນາະ. ໂດຍ ໂດຍ ບໍ່ ເຊີໄພເຈົ້າຫັ້ນແຫຼ້ວ ເນາະ. ຍັງບໍ່ໄດ້ລືມເລີຍວ່າຈັນວ່າມື້ນັ້ນ. ບໍ່ລືມບໍ່ໄດ້ເດ້ ຫັ້ນ FC ຮ້າຍຂ້ອຍເດ້ ຫັ້ນ ພີ່ນ້ອງເອີຍເນາະ. ເພິ່ນຈັນຜິດຄຳເວົ້າເນາະ. ມື້ນີ້ເປັນວັນເກີດຂອງນ້ອງເພິ່ນເດີ ພີ່ນ້ອງເດີ. ເອົາເປັນວັນເກີດນ້ອງນ້ຳດ້ວຍກັນ. ເອົາແບບທັງຂຶ້ນທັງເກີດເລີຍເນາະ. ເອີ ດຽວຊິແລ່ນລົງໄປເຊໂປນອີກເດ້ນີ້ພີ່ນ້ອງ ແຖວນີ້ບໍ່ມີຊ້ຳເນາະ. ວັນທີ 5 ເດືອນ 4 ໜ້ອຍເນາະ. ເອົາ ເຮັດໂລດ ເຮັດໂລດນ້ອງ ຕາມສະບາຍເນາະ ເຮັດໃຫ້ມັນງາມໆເດີເນາະ. ເອີ ໝູ່ຄູ່ມາຫຼາຍຄົນຊັ້ນ ໃຜມີໃຜມາແດ່ເບິ່ງຢູ່ຫັ້ນ ເນາະ. ນ້ອງຫຼ້ານ້ອຍມາ 6 ໂມງ ນ້ອງນ້ຳຕື່ນຕີ 5 ພີ່ນ້ອງເອີຍເນາະ. ແຊບໆ ພໍ່ ແຊບ ໆ ໂດຍເນາະ. ອຶບ ສັ່ນແດ່ເດີພີ່ນ້ອງເນາະ. ອັນທາງບ່າວເພິ່ງບໍ່ໄດ້ມີຂາກ້ອງພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ຜິດພາດປະການໃດກໍໄດ້ເນາະ. ໂອ້ ດອກໄມ້ລາວອັນ ຍັງຕົ້ມຢູ່ ໃສ່ດອກຈຳປາເນາະ. ຫັນໜ້າມາເບິ່ງຢູ່ນ້ອງນ້ຳ ດອກຈຳປາກັບຄົນເຂົ້າກັນປານຫຍັງ ບາດນີ້ທາງນ້ອງຫຼ້ານ້ອຍພ້ອມເນາະ. ໃສ່ຊຸດຄູ່ລູກຈັນໃຫ້ວ່ານີ້ກໍຫ້ວຍ ອ່ອງຕ້ອງເລີຍເນາະ. ເຈົ້າສາວ ບໍ່ມີແຕ່ເຈົ້າບ່າວ. ເອີ ຖ້າແຕ່ເຈົ້າບ່າວ ບ່າວຈັນກໍບໍ່ຫາເຈົ້າບ່າວໃຫ້ ຫາແຕ່ເຈົ້າສາວ ເນາະ. ໂອ້ຍ ໃຈເຢັນດີກວ່າເນາະ. ເລືອກຍາກຊ້ຳ ສະເປັກກໍບໍ່ມີລາວວ່າ. ລາວວ່າລາວມີສະເປັກນັ້ນແຫຼະ ບ່າວຈັນຈຶ່ງເລືອກໃຫ້ລາວ ລາວມີສະເປັກລາວ. ເອີ ສະເປັກນ້ອງນ້ຳນີ້ ເບິ່ງກ່ອນພີ່ນ້ອງເອີຍເນາະ ເບິ່ງກ່ອນເດີ ເບິ່ງອ່ານສາຍຫູສາຍຕາລາວກ່ອນ. ເອີ ເອົາ ເອົາ ໂອ້ຍ ມັກຄົນເຕ້ຍໄດ໋ ຄົນສູງຊິມັກໄດ້ຜົວເຕ້ຍໄດ໋ແຕ່ເກົ່າ. ແມ່ນບໍ່? ມັນບໍ່ແມ່ນ ມັນບໍ່ແມ່ນທາຍແລ້ວເນາະ ໄປບອກນ້ອງເພິ່ນເລີຍເດ້ພີ່ນ້ອງເອີຍເນາະ. ອັນ ບໍ່ໄດ້ມີເອົາເງິນເອົາຫຍັງໃສ່ບໍ່ນ້ອງຫຼ້າ? ມີຢູ່ບໍ່? ເອົ້າ ເນາະ ເອົາທີ່ຊ່ອຍ ພໍເປັນອັນໃສ່ພັກຜ່ອນແດ່ນະ ວັນນີ້ເປັນພິທີເນາະ ພີ່ນ້ອງເນາະ. ເດີ ຊ່ອຍ ພໍໃຫ້ມັນອັນມີພິທີ ມັນຕ້ອງມີເງິນນຳເດ້ເວົ້າເນາະ ເງິນຂວັນເນາະ. ເອີ ເອົານີ້ຊ່ອຍໜີບໃສ່ເດີ ອັນພັບແລ້ວກໍສຽບເອົາໄວ້ຈັ່ງຊັ້ນ. ຂອບໃຈເດີ. ເອີ ສຽບໃສ່ອັນກີບອັນນັ້ນເນາະ. ເອີ ເວົ້າແລ້ວລາວເວົ້າ ນ້ອງນ້ຳເນາະ ທາງບ່າວເພິ່ງບີແບ່ງຈິດນ້ຳໃຈເລັກນ້ອຍເນາະ. ໂດຍ ໃສ່ຄົນລະຂ້າງເລີຍກໍໄດ້ນ້ອງນ້ຳເນາະ. ໂດຍ ເອີ ເອົາເປັນແບ່ງ ທັງໃບກ້ວຍເນາະ ພີ່ນ້ອງເນາະ. ໂດຍ ໂດຍ ເຕັມອັນຍະໂລດພີ່ນ້ອງ. ເວລາອັນຜູກຂໍ້ຕໍ່ແຂນນີ້ ເອົາແບບເງິນວາງໃສ່ຈານໂລດບໍ່ ຫຼືວ່າຈັ່ງຜູກເຊືອກຕ່າງຫາກເນາະ? ມັນຈັ່ງ ແບບນັ້ນກໍໄດ້ ຄືກັນ ບໍ່ໄດ້ຫົກເນາະ ເອົາຈັ່ງຊັ້ນເນາະ. ໂດຍ ໂດຍ ມັນຈະໄດ້ໄວແດ່ນະ ແບບຕ້ອງມາຜູກເງິນໃສ່ຜ້າອີກກະຊິຍາກໆແດ່ເນາະ. ເອົາແບບວາງໃສ່ຈານຮອບດຽວ ແລ້ວກະມັດໃສ່ຜ້າໃຫ້ພີ່ນ້ອງເນາະ ໃຫ້ອວຍພອນອວຍໄຊເນາະ. ອັນນີ້ເປັນດອກຈຳປາ ເປັນດອກປະຈຳຊາດຂອງລາວເຮົາເດີພີ່ນ້ອງເນາະ. ດອກໄມ້ປະຈຳຊາດເນາະ ກໍຖືວ່າ ໂອ້ຍ ເນາະ ງົດງາມ ງົດງາມ. ອໍ ລຶກ ເອີ ພວກນ້ອງເພິ່ນຍັງຊິປ່ຽນຊຸດອີກຢູ່ເດ້ນີ້ເນາະ ແມ່ນບໍ່? ເຈົ້າກໍຊິປ່ຽນຄືກັນບໍ່? ຊຸດນີ້ເລີຍບໍ່ເຈົ້າ? ນ້ອງນ້ຳກໍກວມແລ້ວນີ້ ລາວປ່ຽນມາ ແມ່ນເດ້ລາວເດ້. ແມ່ນ ນ້ອງນ້ຳຢືນໜຶ່ງກ່ອນມື້ໜຶ່ງບໍ່? ແມ່ນ ເນາະ ເປັນນາງເອກມື້ໜຶ່ງພີ່ນ້ອງເອີຍ ຫຼືວ່າເຈົ້າສາວ. ອັນນ້ອງນ້ຳ ອັນໃຫ້ອັນນ້ອງໆເອົານ້ຳລົງໄປຢາຍທາງລຸ່ມແດ່ເດີ ແພັກນ້ອຍນີ້ ຢ້ານເພິ່ນເຮັດຢູ່ເຮັດກິນ ຢ້ານເພິ່ນບໍ່ມີນ້ຳກິນເດີເນາະ. ຢາກຈັບໂຕະນຳ ເນາະ ປະຕູນີ້ ໂອ້ຍ ລູກບໍ່ມີອັນຢາສູບເດີພໍ່ເດີ ລູກບໍ່ໄດ້ສູບຫືດສູບຢາເຈົ້າເນາະ. ໂດຍ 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 ຫຼາຍຢູ່ພີ່ນ້ອງເນາະ. ໃຫ້ທັງນ້ອງນ້ຳ ແລະ ນ້ອງຫຼ້ານ້ອຍ ທັງລຸງຈັນຈັດແຈງໃຫ້ພີ່ນ້ອງເນາະ. ຈັດແຈງໃຫ້ນ້ອງເພິ່ນເອົານ້ຳລົງໄປແຈກໄປຢາຍຜູ້ຄົນທີ່ເຂົ້າມາຕຸ້ມມາໂຮມພີ່ນ້ອງເນາະ. ມື້ນີ້ເປັນມື້ສັນວັນດີ ມື້ສີວັນງາມເດີພີ່ນ້ອງເນາະ. ເຫັນຄົນເມົາເຫຼົ້າແລ້ວຕົກໃຈຂ້ອຍກໍເນາະ. ຮ້ອນໆແບບນີ້ ໂດຍ ລະວັງໜ້າລະວັງຫຼັງຢູ່ເດ້ ຂ້ອຍກໍໄດ້ ເນາະ. ຜິດພາດເດ້ຫະ ບໍ່ໄຫວແນວນີ້ເນາະ. ເນາະ ຕິດຕາມກັນຕໍ່ພີ່ນ້ອງ. ໂອເຄ ໄດ້ແລ້ວນ້ອງຫຼ້າ ເອີ ແບບນີ້ແຫຼະເນາະ ເພິ່ນເຮັດວຽກເພິ່ນຊິໄດ້ກິນນ້ຳ. ທາງບ້ານເພິ່ນນີ້ຢາກຍ່າງໄປໃສກໍຢ້ານພີ່ນ້ອງເນາະ ຢ້ານອັນວາຍປີ 40 ເນາະ ບໍ່ໄຫວ ວາຍປີ 40 ນີ້ເນາະ. ວາຍຂາວ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກໍເປັນຮີດປະເພນີເພິ່ນພີ່ນ້ອງເນາະ ຊິວ່າແມ່ນກໍວ່າໄດ້ເນາະ. ເພິ່ນເປັນແບບວ່າຕາມພາສາຜູ້ເຖົ້າເພິ່ນເນາະ ພົບປະສັງສັນ ຈິບເຫຼົ້າຂາວກໍມີແຮງເພິ່ນວ່າເນາະ. ແຕ່ວ່າທາງເຮົານີ້ຍອມພີ່ນ້ອງເນາະ ຍອມ ຍອມ ຍອມໂລດ ຮ້ອນວາບຊ່ຳເດັກນ້ອຍດັງໄຟໃສ່ທ້ອງພີ່ນ້ອງເນາະ. ໄກ່ເຕັມໝໍ້ບັກໃຫຍ່ບາດ ເຕັມໝໍ້ລະ. ໄປພີ່ນ້ອງ ໄປເບິ່ງ ຊິພາພີ່ພານ້ອງໄປເບິ່ງທາງອັນຝ່າຍ ຜູ້ຍິງເພິ່ນພີ່ນ້ອງເນາະ ເພິ່ນຊ່ອຍກັນລ້າງຖ້ວຍລ້າງບ່ວງ ລ້າງຈອກລ້າງຊາມລ້າງແກ້ວພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ໂຕເນາະ ສະບາຍດີເດີສາວບ້ານສະກີພີນເນາະ ເອື້ອຍໆ ຫຼາຍໆເນາະ ຈັກຊິເອີ້ນວ່າຈັ່ງໃດເນາະ ເອົາເປັນວ່າສະບາຍດີກໍແລ້ວກັນເນາະ. ມາຊ່ອຍກັນແຕ່ຈັກໂມງອັນເອື້ອຍ? ມາຊ່ອຍກັນແຕ່ຈັກໂມງນີ້? 5 ໂມງ 5 ໂມງ 6 ໂມງເຊົ້າເນາະ. ໂອ້ ເນາະ ໂດຍ ດີອົກດີໃຈແທນນ້ອງນ້ຳນຳພີ່ນ້ອງເນາະ. ໂດຍ ແຕ່ແບບໄປຫາໄປ ໃຄຢູ່ດອກພີ່ນ້ອງເນາະ ບ້ານນ້ອງນ້ຳເພິ່ນມີນ້ຳປະປາ ມີສາຍຢາງຢູ່ ກໍຊິລ້າງງ່າຍແດ່ເນາະ. ໂດຍເນາະ ນີ້ກໍຄືວ່ານ້ຳລວມບໍ່ ຫຼືຈັ່ງໃດນີ້ພີ່ນ້ອງເນາະ. ອັນບ້ານນັ້ນກໍມາໃຊ້ແລ້ວ ເພິ່ນກໍເສຍຊ່ອຍກັນເນາະ. ຜັກທາງນ້ອງນ້ຳກໍຍັງບໍ່ທັນໃຫຍ່ພີ່ນ້ອງເນາະ. ຖ້າວ່າປູກໄວກວ່ານີ້ນີ້ກໍຊິພໍໄດ້ເກັບໃຊ້ເກັບສອຍຢູ່ຜັກບົວເນາະພີ່ນ້ອງເນາະ. ໄປພີ່ນ້ອງເນາະ ນີ້ກໍໜ້າຈະເປັນອັນທາງຄົນທີ່ເຄີຍຊ່ອຍແຮງເພິ່ນແຫຼະເນາະ. ຜູ້ຕັດພາບມາທາງອັນນ້ອງຫຼ້ານ້ອຍພີ່ນ້ອງເນາະ. ພີ່ນ້ອງເນາະ ຈັ່ງໃດກໍຂໍໂທດຂໍອະໄພຜິດພາດປະການໃດເນາະພີ່ນ້ອງເນາະ. ມື້ນີ້ກໍເລັ່ງດ່ວນແດ່ພີ່ນ້ອງເນາະ ຂໍໂທດຂໍອະໄພເດີພີ່ນ້ອງເນາະ. ຜິດພາດບ່ອນໃດກໍຕິຊົມເຂົ້າມາໄດ້ພີ່ນ້ອງເນາະ. ທາງນີ້ ຊ່ອຍນ້ອງເພິ່ນຈັດໂຕະຈັດຕັ່ງຈັກເລັກຈັກນ້ອຍພີ່ນ້ອງເນາະ. ບໍ່ໄດ້ງາມແຕ່ກາຍແຕ່ໃຈກໍງາມນຳເດ້ເພິ່ນເນາະ. ເປັນໝູ່ແທ້ເດ້ ປ້າລຸງເພິ່ນວ່າ ອັນ ມີນ້ອງຫຼ້ານ້ອຍ ເພິ່ນວ່າໄດ໋ເນາະພີ່ນ້ອງເອີຍ. ປ້າລຸງເພິ່ນຄອມເມັນມາວ່າ ມີນ້ອງຫຼ້ານ້ອຍໃນມື້ນັ້ນ ມີນ້ອງນ້ຳໃນມື້ນີ້ ເພິ່ນວ່າພີ່ນ້ອງເນາະ. ວາງໂຕະຕັ່ງເກົ້າອີ້ພີ່ນ້ອງເນາະ ບ້ານເຮົາເອີ້ນຕັ່ງອັນນີ້ເນາະ. ແຊວໆແທ້ ສະມາເລັກນີ້ເນາະ. ຫຳ ອັນເອົາຕັ່ງຕັ້ງຈັ່ງຊີ້ເດີ ເປັນບໍ່? ເຮັດເປັນບໍ່? ສະບາຍດີຢູ່ຫາ ສະບາຍດີຢູ່ຫາ ສະບາຍດີເປັນບໍ່? ສະບາຍດີໄວ້ ສະບາຍດີຊະເນາະ. ເອີ້ນອາຍເນາະພີ່ນ້ອງເນາະ. ຖ້າຜູ້ໜຶ່ງໄດ້ເຮັດກໍຄືຊິໄດ້ເຮັດເບິດຢູ່ພີ່ນ້ອງເນາະ. ໂອ້ ໂຕເນາະ ຫັນໜ້າມາພໍ້ສາວຈັນອີກແລ້ວພີ່ນ້ອງເນາະ. ສະບາຍດີນ້ອງຈັນ. ສະບາຍດີ. ໂດຍເນາະ. ໂທ້ ໃສ່ສິ້ນງາມເລີຍລາວກໍພີ່ນ້ອງເນາະ. ຕັ້ງແຕ່ມາຫາເຄີຍເຫັນນ້ອງຈັນໃສ່ສິ້ນ. ໄປນ້ອງຫຼ້າ ເຂົ້າໄປຊ່ອຍວຽກຊ່ອຍງານນ້ອງນ້ຳບໍ່ເຈົ້າມື້ນີ້ກໍໄດ້? ໂດຍເນາະ ໄປພຸ້ນແຫຼະ. ທາງນ້ອງນ້ຳເພິ່ນກໍປູຜ້າເຊັດໂຕະ ເຊັດຜ້າໂຕະຜ້າຕັ່ງພີ່ນ້ອງເນາະ. ເວົ້າຜິດເວົ້າຖືກພີ່ນ້ອງເນາະ. ເອີຍເນາະ ສາວຈັນເພັນກໍມາເດ້ພີ່ນ້ອງເນາະ. ບ້ານໃກ້ເຮືອນຄຽງ. ຜ້າຊິຄົບບໍ່ເນາະນີ້ເນາະ. ຈັກໂຕະເດ້ພີ່ນ້ອງເນາະ ສອງ ສີ່ ຫົກ ແປດ 10 12 14 15 16 ພີ່ນ້ອງເນາະ. 16 ໂຕະພີ່ນ້ອງເນາະ. ໂດຍ ເຮັດ ໝໍນ້ອຍນີ້ເຫັນຕະຫຼອດພີ່ນ້ອງເນາະ. ຫົວອາລົມດີຕະຫຼອດເລີຍນີ້ກໍໄດ້. ສະບາຍດີ. ຊື່ຫຍັງລະ? ຮະ? ຊື່ຫຍັງເກາະ? ບັດເອີ. ບັດເອີ. ໂອ້ ພີ່ນ້ອງເນາະ ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າບໍ່ໂຮງຮຽນ ເຂົ້າບໍ່? ຫຶ? ໂອ້ ເວົ້າບໍ່ເປັນພີ່ນ້ອງເນາະ ບໍ່ເປັນຫຍັງເນາະ. ນ້ອງຈັນລາວກໍມາຊ່ອຍແຕ່ເຊົ້າພີ່ນ້ອງເນາະ 6 ໂມງ 6 ໂມງໜ້ອຍໆ ພີ່ນ້ອງເນາະ. ບໍ່ຊ່ວຍແລ້ວເນາະນ້ອງຫຼ້າ ຊ່ຳນີ້ເນາະ ເພາະວ່າທາງອັນເພິ່ນຍັງບໍ່ໄດ້ພາກັນນອນຊ້ຳບໍ່ຈັກອັນນີ້ຫັ້ນນະເນາະ. ອອກກໍແລ້ວກັນນີ້ແຫຼະເນາະ. ເລີ່ມໜາເຂົ້າມາແລ້ວພີ່ນ້ອງເນາະ. ເຫຼືອແຕ່ທີມງານບາດນີ້ພີ່ນ້ອງເນາະ. ລຸ້ນໄປນຳກັນອີກວ່າຊິມີຫຍັງເນາະ ມາເຊີໄພຣສ໌ທາງນ້ອງນ້ຳເພິ່ນເນາະ ຫຼືຈັ່ງໃດ. າມໄປ. ນ້ອງຈັນ ນ້ອງຈັນ ເຂົ້າມາຢືນຮຽງກັນກໍໄດ້ນ້ອງຫຼ້າເນາະ. ເອົາກັນແຕ່ນ້ອຍ. ນີ້ແຫຼະ ສາມສາວເພິ່ນນີ້ແຫຼະເນາະ. ສາວນັ້ນເດ້ ສາວເພັນເພິ່ນເດ້. ສາວຫຍັງເກາະ? ເພັນ. ນ້ຳເພັດ. ສາວເຮງນະ ຍັງບໍ່ມາ. ນ້ອງເຮງເພິ່ນບໍ່ໄດ້ໄປເຮັດວຽກບໍ່? ລາວພັກ. ພັກ. ໂອ້ ເສຍສະຫຼະພັກ ພັກວຽກພັກງານເນາະ. ເພື່ອຢາກມາງານຂຶ້ນເຮືອນໃໝ່ໝູ່ເນາະ. ມີສີ່ສາວເລີຍເນາະ. ເນາະ ຫາກະເຄີຍເຫັນນ້ອງຈັນເພິ່ນໄດ໋ ອັນໃສ່ສິ້ນພີ່ນ້ອງເນາະ. ຢືນຕົງໆດູຫັ້ນລະ ຢືນຕົງໆດູ ຕົງເລີຍເດ້ຫັ້ນເນາະ. ເນາະ. ເຕ້ຍກວ່າໝູ່ພີ່ນ້ອງເພິ່ນເນາະ. ເນາະ ສາວບ້ານສະກີພີນເດີພີ່ນ້ອງເນາະ. ເອົ້າ ມີແຕ່ຫາຕຽມເຂົ້າຕຽມຂອງເດີ. ໂດຍເນາະ. ອັນຄລິບນີ້ກໍບໍ່ມີຫຍັງຫຼາຍ ມາຖ່າຍໃຫ້ເພິ່ນເບິ່ງກ່ອນເນາະ. ດຽວຮອບໜ້າເພິ່ນແຫຼະຈັ່ງມາແຫ່ນຳກັນເນາະ. ເພິ່ນຊິແຫ່ບໍ່ກ່ອນຂຶ້ນເຮືອນ? ແຫ່ຮອບເຮືອນກ່ອນເນາະ. ຖ້າອັນພວກອ້າຍມາກ່ອນເດີ ບອກເພິ່ນເດີ ເພາະວ່າທາງລຸງເຮີມເພິ່ນນອນຢູ່ພຸ້ນ ເພື່ອຂຶ້ນມາຮອດເຊໂປນພຸ້ນ. ເອົາ ມີແຕ່ຊຸມອ້າຍບໍ່ ເດີນບັນດົງ. ແມ່ນ ກັບບ່າວບຸນນອນຢູ່ພີ້ນະ. ໂດຍ. ອັນຫົກຊີວິດຢູ່ນີ້ ສາມເຂີຍກັບສາມອ້າຍນ້ອງເນາະ. ນອນບຽດກັນຢູ່ມື້ຄືນ. ຢູ່ບ້ານດົງ ສາມເຂີຍກັບສາມພີ່ນ້ອງ ພີ່ນ້ອງເນາະ. ໃສ່ບ່າວຈັນກໍມາ ມາເຊົ້າກວ່າໝູ່ອີກ. ຕົວະນ້ອງເພິ່ນບໍ່ໄດ້ເດ້ພີ່ນ້ອງ ນ້ອງເພິ່ນເບິ່ງເບິດເດ້ເນາະ. ໂກຫົກນ້ອງເພິ່ນບໍ່ໄດ້ເດ້ນີ້. ເຮືອນນ້ອງວິກໍງຸ້ມມາຕອນນັ້ນພີ່ນ້ອງເອີຍເນາະ. ຊຸມອ້າຍນີ້ແຫຼະມາເຊົ້າກວ່າໝູ່. ເພື່ອຢາກມາຊ່ອຍ ເພື່ອຊ່ອຍຫຍັງໄດ້ແດ່ເນາະ ເພິ່ນເນາະ. ຊ່ອຍບໍ່ໄດ້ກໍຊ່ອຍເວົ້າຊ່ອຍຈານີ້ແຫຼະພີ່ນ້ອງເອີຍ. ກໍເປັນສັກຂີພະຍານອີກແຮງໜຶ່ງພີ່ນ້ອງເນາະ. ໄດ້ ກວງສາກຕຳບັກຫຸ່ງເດີ. ຊ່ວງອີກແລ້ວເນາະພີ່ນ້ອງເນາະ. ບ່າວບຸນກໍຢ່າລືມເດີ. ລຸງຈັນຈັດໃຫ້ແນ່ນອນເນາະພີ່ນ້ອງເອີຍເນາະ. ເຄີຍກິນຫຼືບໍ່ ເຂົ້າປຸ້ນພັນຄໍ? ຍັງ. ເຂົ້າປຸ້ນພັນຄໍ ພັນຄໍ ແຮງຄັກເນາະ. ເອົາ ດຽວລໍເບິ່ງພີ່ນ້ອງເອີຍເນາະ. ດຽວບຸນກໍຊິອອກໄປກັບເຂົ້າ ໄປເອົາກັບເຂົ້າກ່ອນພີ່ນ້ອງ. ໂດຍ. ເປັນເຂົ້າປຸ້ນເນາະ. ເອົາແນມກ້ອງແດ່ຊັ້ນ ເອົາເນາະ ໃຫ້ນ້ອງເພິ່ນເບິ່ງກ່ອນ. ໂດຍ. ຍິ້ມເອົາແບບຕົວເອງງາມທີ່ສຸດເດີ ເຮັດແບບໃດກໍໄດ້. ນ້ອງຈັນບໍ່ຕ້ອງເກັງເດີນ້ອງຫຼ້າເດີເນາະ. ໜຶ່ງ ສອງ ແຊະ. ພາບດຽວພໍ. ສອງ ສາມ ແຊະ. ໂດຍເນາະ ຂໍຂອບໃຈທາງສາມສາວເພິ່ນຫຼາຍໆເນາະ. ບາຍດີລູກຫຼ້າ ໄປຊື້ຫຍັງ? ໄປຊື້ຢາ. ໂອ້ ຜົມນີ້ຢາກຕັດຢູ່ບໍ່ ຜົມນີ້? ຕັດລະ. ໂອ້ ເນາະ ໂອເຄ ໂອເຄເນາະ. ໃຫ້ດຽວທາງລຸງເພິ່ນວ່າງຈັ່ງໃສ່ເລີຍພີ່ນ້ອງເນາະ. ມ້າງໂຄງຫຼັງຄານ້ອງເພິ່ນອີກ. ສົງໄສຕາມເບິ່ງນີ້ຄືຊິແຕ່ພຸ້ນແຫຼະ ທາງລຸງຈັນເຂົ້າມາຕັ້ງແຕ່ນັ່ງຕັດຢູ່ນີ້ພີ່ນ້ອງເນາະ. ເພາະວ່າແຕ່ທາງເຮືອນນ້ອງນ້ຳຍັງເຊຢູ່ພີ່ນ້ອງເນາະ. ບາດນີ້ນ້ອງນ້ຳເຮືອນງາມພີ່ນ້ອງເນາະ. ໄດ້ກະດີມົກດີໃຈນຳເນາະ. ກະຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອເກື້ອກູນນ້ອງນ້ຳເພິ່ນ ກະຄືຊິເຫັນແລ້ວກະຄືຊິປາບປື້ມປີຕິຍິນດີນຳພີ່ນ້ອງເນາະ. ທາງທີມງານເຮົາກະມີແຕ່ເປັນກະບອກສຽງເນາະ ແລ້ວກະອາສາເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນພີ່ນ້ອງເນາະ. ເປັນໄມ້ເປັນມືເນາະ ໃຫ້ທ່ານຜູ້ໃຫຍ່ໃຈບຸນເພິ່ນຢາກຊົດຢາກຊ່ອຍເນາະ ຜູ້ໃດ ຫຼືວ່າເພິ່ນຖືກຊະຕາໃຜຜູ້ໃດເນາະ ບຸນວາສະໜາຜູ້ໃດກະແລ້ວແຕ່ດວງແລ້ວແຕ່ວາສະໜາອີກພີ່ນ້ອງເນາະ. ໄປພີ່ນ້ອງເນາະ ເວົ້າກັນຫຼາຍຍາຍກັນຫ່າງ. ພຸ້ນ ອຸ້ມລູກຜູກເຕົ້າມາ. ເອົ້າ ບໍ່ແມ່ນພີ່ນ້ອງເນາະ ເພິ່ນອຸ້ມນ້ອງອຸ້ມຫຼານເພິ່ນ ຂໍໂທດຂໍອະໄພພີ່ນ້ອງເນາະ. ພຸ້ນ ທາງນ້ອງຫຼ້ານ້ອຍກັບນ້ອງນ້ຳຂຶ້ນໄປເອົານ້ຳມາຈັບຈ່າຍຢາຍອີກພີ່ນ້ອງເນາະ. ໄປ ທາງເຮົາກະພຸ້ນແຫຼະ ຊິໄດ້ເດີນທາງເຂົ້າໄປບ້ານດົງ ຫຼືຕະຫຼາດພີ່ນ້ອງເນາະ ໄປຊື້ເຂົ້າຊື້ຂອງ ໄປຊື້ກັບເຂົ້າ. ທາງບ່າວບຸນສາລະວັນເພິ່ນກະມີສົມທົບພີ່ນ້ອງເນາະ ທາງລຸງຈັນກະມີເນາະ. ແຕ່ທາງບ່າວເຜິ້ງຂໍອີ່ຫຼ້າຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ ຍັງບໍ່ທັນມີ. ທາງບ່າວເຜິ້ງກະມີແຕ່ຊິບິແບ່ງຜູກຂໍ້ຕໍ່ແຂນ ໃຫ້ອວຍພອນອວຍໄຊໃຫ້ນ້ອງເພິ່ນຢູ່ເຢັນເປັນສຸກກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ ບັນຍາກາດບ້ານນ້ອງນ້ຳເຮືອນງາມພີ່ນ້ອງເນາະ.